ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເດີພີ່ນ້ອງເດີ ບຸກບ່ອນສາຍຟ້າບັດນີ້ ຂໍອະນຸຍາດພາ FC ເຂົ້າມາບ່ອນນອນສາຍຟ້າເນາະ ກໍຄືນ້ອງວ່າເຫັນແດດແຮງໆເນາະ ສາຍຟ້າເນາະ ນ້ອງກໍເລີຍວ່າຊິຊັກເຄື່ອງກ່ອນ ເພິ່ນວ່າ ຊັກເຄື່ອງພໍໄດ້ນຸ່ງຍາມໜາວນີ້ນະທຸກຄົນເນາະ. ໄດ້ຫົວຂົນຕີ ໂອ້ ຂົນຕີກໍມີ ປ້າພໍ່ໜຸ່ມເອົາຈັກຖົງ ປ້າພໍ່ໜຸ່ມ? ສອງເລີຍ ສອງເລີຍເນາະ. ແພັບມີຢູ່ ແພັບ ໂອ້ ມີເຄື່ອງຕົວນັ້ນນຳ ຊັກແລ້ວ ຊັກແລ້ວ. ເອົາ ສະບາຍດີ FC ກ່ອນ. ໂດຍ ກິນຂະໜົມເລີຍເນາະ ກິນແລ້ວເຂົ້າຫາ ໄປ ອອກໄປທາງຂ້າງນອກພຸ້ນແຫຼະທຸກຄົນ ບັດນີ້ເນາະ ກໍຄື ເອົ້າ ຫິ້ວເລີຍຕິ ເບິ່ງຢູ່ນີ້ ແພັບເດ້ ແພັບຢູ່ພຸ້ນບໍ່? ເອົານີ້ ໄປທຸກຄົນ ດຽວອອກໄປຫາເພິ່ນເລີຍເດ້ ມາຫານ້ອງສາຍຟ້ານຳນີ້ທຸກຄົນ ໄປ ດຽວມາຫາເພິ່ນເດີ ບັດນີ້ເດີ ມາຮູ້ຈັກນຳກັນ ມີເພິ່ນເລີຍແດ່ເດ້ພຸ້ນ ຄືຫຼາຍຄົນຢູ່ເດ້ ພໍ່ແມ່ພີ່ນ້ອງ ຫຼາຍຄົນຢູ່ ໃຫ້ຖືນຳເລີຍຕິເນາະ. ໄປ ດຽວບ່າວສາຍຟ້າເພິ່ນຊິໄປຊັກເຄື່ອງເດ້ພີ່ນ້ອງເດີ. ດຽວເຮົາມາຫາເພິ່ນນຳກັນ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີ. ໂອ້ຍ ມາກັບເພິ່ນເລີຍເດ້ ທາງນີ້ເດ້. ມາກັບບ່າວຫວຽດ. ໂອ້ ມາກັບບ່າວຫວຽດເນາະ. ໂດຍ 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 ໂດຍ. ໄປ ດຽວເຮົາມາຫາທາງພີ້ລະພີ້ ສາມໜຸ່ມ. ສະບາຍດີ. ໂດຍ ສະບາຍດີ. ບ່າວໜົງ ບ່າວເວດເນາະ. ໂດຍ ໂດຍ ແລ້ວກະທາງພີ້ ບ່າວວີ. ໂດຍ ສະບາຍດີ. ມື້ນີ້ສາຍຟ້າຊິໄດ້ຊັກເຄື່ອງນະ ບ່າວວີເອີຍ. ໂດຍ ເປັນຄັ້ງແລກເລີຍ ມີຈັກນີ້ ບໍ່ໄດ້ຊັກເດືອນໜຶ່ງແລ້ວ ບໍ່ຈັກ. ເອີຍ ໂອ້ ສາຍຟ້າ ຈັກເດືອນແລ້ວລະ ບໍ່ໄດ້ຊັກນະ? 3 ເດືອນ 3 ເດືອນ. ໄປທຸກຄົນ ດຽວໄປເບິ່ງນຳກັນເດີ ນີ້ເດີ. ໂອ້ ເພິ່ນວ່າຊິຊັກເຄື່ອງກ່ອນວ່າຊັ້ນ. ເພາະວ່າອາກາດນະແດດແຮງເນາະ ແດດແຮງແລ້ວເພິ່ນຊິຊັກເຄື່ອງວ່າຊັ້ນ. ເພິ່ນຢ້ານເຄື່ອງເພິ່ນມີແຮງເດ້ ຄັນມັນມີແດດນະ. ມີເຮືອສູບຊ່ອຍບໍ່? ຊິສູບເອງເລີຍນະ. ໂອ້ ສູບເອງກໍເປັນເນາະ. ປົກກະຕິໃຫ້ບ່າວບ້າງສູບນ້ຳໃຫ້ ມັນຈັ່ງຄືເນາະ. ແລະບ່າວສາຍຟ້າຫັ້ນເປັນຄົນຊັກເຄື່ອງເນາະ ເພາະວ່າເຄື່ອງເຈົ້າຂອງເດ້. ແພັບເຈົ້າເດ້ແຫຼະ ແພັບເຈົ້າຢູ່ໃສ? ໂອ້ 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 ນ້ອງສາຍຟ້າເພິ່ນວ່າຊິຊັກເຄື່ອງເດີພີ່ນ້ອງ. ອາກາດແດດແຮງໆ ມື້ນີ້ກໍໄດ້. ບຶດຈຳບຶດ ເອີ ບຶດຈຳບຶດ. ໂອ້ໂຫ ມີບຶດຈຳບຶດຊະດ້ວຍ. ອັນນັ້ນມັນແຂ່ງເຮືອແລ້ວ ຄັນແນວນັ້ນນະ. ຊິແຂ່ງເຮືອບໍ່ ຫຼືວ່າຊິຊັກເຄື່ອງ? ພໍບໍ່? ພໍແລ້ວຫຼືຍັງ? ສູບ ສູບ. ຖ້າບໍ່ຍັງ ສູບບໍ່? ຂຶ້ນສູງແຮງ ແຮງຢູ່ເນາະ. ເອົາກ່ອນ ພໍເນາະ. ເອີ ຢ່າພໍໃສ່ຕິ. ເປັນຫຍັງ? ນີ້ຕ້ອງເອົາແພັບໃສ່ກ່ອນ. ຊັກແລ້ວກ່ອນ. ຢາກໃຫ້ບຸນເພັງມາເຫັນເດ້ ຊິເອີຍເນາະ. ນ້ອງສາຍຟ້ານະໂຄດຂະຫຍັນເລີຍ ຊັກເຄື່ອງຊັກຂອງອີກນະ. ເສື້ອໂຕນີ້ຄືມາໃຫຍ່ເລີຍ. ເສື້ອອ້າຍ ເສື້ອເອງ. ເອີ ເສື້ອເອງ. ໂຕນີ້ເດ້ ຊັກແລ້ວນີ້. ໂຕນີ້ເຄື່ອງໃຜ? ຂອງຂະເຫຍົາບໍ່ໄດ້ສອງ ຈົນນີ້ປຽກເດ້. ທາງນັ້ນເດ້. ເອີ ໄດ້ສອງຫ້ອງ. ເດ້ ຜ່ານຫົວຫັ້ນແຫຼະ. ຊັກເນາະ ຊັກ. ເອີ ເມື່ອກີ້ຊິສົ່ງມາຈັກ. ບໍ່ມີທາງ ແຕ່ວ່າຂ້ອຍບໍ່ເຫັນແນວນັ້ນ. ນ້ອງສາຍຟ້ານີ້ ຕອນອ້າຍບຸນທະວີຢູ່ເດ້ ບຸນທະວີກໍຊັກເອງ. ໂອ້ ເຈົ້າກໍຊັກເອງ. ອ້າຍບຸນທະວີບໍ່ພາຊັກເຄື່ອງຊັກຂອງ? ບໍ່ພາກໍຊັກເອງ. ໂອ້ ເອົາໃສ່ບໍ່ແພັບໃຫ້ມັນເປັນຟອງຫຼາຍໆ. ບໍ່ ຮະ? ບໍ່ໃສ່. ເປັນຫຍັງ? ມັນຫຼາຍໆຢ່າງ. ນີ້ນະ. ເນາະ. ເອົາ ຊັກ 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 ຊະ. ສາຍຟ້າເພິ່ນຊິຊັກເຄື່ອງເດ້ ພໍ່ແມ່ພີ່ນ້ອງເນາະ. ແຕ່ລະເທື່ອນີ້ເດ້ ຈັກມື້ຈັກເດືອນຈັ່ງຊັກເທື່ອໜຶ່ງ? ຫ້າມື້. ເອີ ສີ່ຫ້າມື້ເນາະ ກໍຄືແບບປ່ຽນໂຕນີ້ອອກ ແລ້ວກໍຈັ່ງຊັກໂຕນີ້ໃໝ່ເນາະ. ຖ້າແບບນ້ອງອາບນ້ຳນີ້ກໍຊັກເລີຍແມ່ນບໍ່? ເອີ ອາບນ້ຳແລ້ວກໍຊັກເລີຍ. ນີ້ເອົາໄວ້ນີ້ກ່ອນກໍໄດ້. ເອີ ໂອ້ ນ້ອງສາຍຟ້າຮູ້ຈັກວ່າ. ບ່າວບັງຢາກໃຫ້ປະໄວ້ພີ້ພຸ້ນແຫຼະ ແຕ່ນ້ອງປະໄວ້ນີ້ກໍໂອເຄຢູ່. ອັນນີ້ເປັນຄຣີມອາບນ້ຳບໍ່ນີ້? ແມ່ນ. ຢາສະຫົວ. ໂອ້ ດູແຂ້ງນຳບໍ່ນີ້? ສົງໄສສາຍຟ້າຊິໄດ້ອາບນ້ຳເລີຍບໍ່ຈັກ. ອັນນີ້ລາວຮ້ອນແດດແຮງ ລາວຊິອາບນ້ຳເລີຍບໍ່ຈັກນີ້. ອາບໄດ້ຢູ່ນ້ຳ ມັນຮ້ອນເນາະ. ປ້າ ເສື້ອໂຕນີ້ຄືສີຊັກຫຍ້າຢູ່ນີ້ ມັນເປັນເສື້ອນວມນະ. ເປັນຫຍັງ? ມັນຍອງຍາກຕິ ມັນຊິບໍ່ອອກອະຕິ ຄັນເຈົ້າບໍ່ຍອງຄັກໆເນາະທຸກຄົນເນາະ. ນີ້ ເດ ນ້ອງສາຍຟ້າເພິ່ນກໍຊິລ້າງຖ້ວຍລ້າງອັນນີ້ແຫຼະເນາະ. ມື້ດຽວໃນຊິ ອັນນີ້ມື້ເຄິ່ງຄັບ. ສາຍຟ້າ ຄັນອ້າຍມາກິນເຂົ້ານຳ ເຮັດໄດ້ຊິມີຖ້ວຍໃສ່ຊະບັດນີ້ ຮະ? ນອນກ່ອນ ເນາະ. ນ້ອງສາຍຟ້າວ່າຈະນອນກ່ອນແລ້ວ ບໍ່ບາງເອີຍ. ເດ້ ຖ້ວຍໃສ່. ໂອ້ ຕັ້ງແຕ່ມື້ນັ້ນເລີຍ. ນ້ອງສາຍຟ້າຊິຈັດການລ້າງແລ້ວບັດນີ້ເນາະ. ຄັນບໍ່ລ້າງກະຢ້ານເຫິງແຫຼະ ແຮ່ງຢ້ານມັນອັນນັ້ນເນາະ ສາຍຟ້າ. ນ້ຳມັນເນົ່າ ມັນກະຊິລຳບາກເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ໄດ້ອັນນັ້ນແລ້ວບໍ່? ອີຫຍັງເກາະ? ເບິ່ງກ່ອນເດີທຸກຄົນເດີ. ໄດ້ນ້ຳສະໄຫຼເນາະ ອັນນີ້ຄືນ້ຳສະໄຫຼ. ເພິ່ນເລີຍໄດ້ຊື້ສະໄຫຼມາໃຫ້ນີ້. ໄອວີ. ຮະ? ໄອວີ. ໂອ້ ບອບບີ້ເນາະ. ມາ ຈັດໄປທຸກຄົນ. ດຽວເພິ່ນຊິໄຫຼເກືອ ໄຫຼຈັກນ້ຳອັນນີ້ ບອກບໍ່ວ່າງແດ່ຕິ. ນ້ຳດຽວ. ໂອ້ ເພື່ອຊິເມືອອັນເວົ້າສູ່ບຸນເພັງຟັງເດ້ຢູ່ບ້ານ. ສອງນ້ຳ. ສອງນ້ຳເນາະ. ບໍ່ ຜ້ານຸ່ມໃສ່ຕຳຫຼັງຕິ. ໃສ່ພ້ອມໄລ່ເລີຍ. ໂອ້ ມັນກະອັນນັ້ນແຫຼະ. ບໍ່ໄດ້ ມັນບໍ່ຫອມເດ້. ໃສ່ພ້ອມໄລ່ເລີຍແມ່. ມັນຊິຫອມຢູ່ຕິ. ແມ່ເອົາໄປໃສ່ພ້ອມໄລ່. ຖ້າໄລ່ເທື່ອສຸດທ້າຍກ່ອນ ໄລ່ກ່ອນໂຕນີ້. ໄລ່ສອງ ເອົາໃສ່ຫໍ່ໜຶ່ງ ແລ້ວກໍໄລ່ສອງຫໍ່. ໂອ້ຍ ມັນກໍບໍ່ຫອມ ມັນກໍບໍ່ນຸ່ມແລ້ວ. ເທື່ອສຸດທ້າຍ ເອົາໂຕນີ້ຂຶ້ນມາກ່ອນ ເທື່ອສຸດທ້າຍຈັ່ງ. ພໍບໍ່ນີ້? ພໍແນະນຳນີ້. ພໍແລ້ວ. ໂອ້ ເຊັດ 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 ໄປແລ້ວ. ບັດເຈົ້າຕາເດ້ ສາຍຕາຢູ່ນີ້ເລີຍບໍ່? ເອົາອີກບໍ່? ຫຼາຍເຕີບບໍ່? ສ່ຳເກົ່າ. ໄລ່ເລີຍ ອັນນັ້ນເລີຍເນາະ ປັບຜ້ານຸ່ມໃສ່ເລີຍເນາະ. ນີ້ ພໍກ່ອນນະ ພໍກ່ອນ. ພໍເນາະ ພໍເດີ ມັນຢຸດບໍ່ໄດ້ ແຕ່ວ່າມັນເບຣກບໍ່ຢູ່. ເຂົາມາເອົານ້ຳນະ. ແມ່ນ. ໂອ້ໂຍ ແມ່ນລົດຍົກລໍ້ບໍ່? ເຮັດ ຊິອອກໂຕດເລີຍເດີ ເສຍວ່າເຕັມໂຮລົດ ສັ່ນຢູ່ພໍ. ໂອ້ ລົດເຈົ້າຕີໝຸນໄປເລີຍ. ໂອ້ ບໍ່ມີລົດມາຫາເລີຍນະ ຊິໄດ້ນອນປະຈຳຢູ່ພີ້ເລີຍລະຂ້ອຍ ຊິໄດ້ເປືອງເຂົ້າເປືອງນ້ຳເຈົ້າເລີຍແຫຼະ. ໂອ້ ແຕ່ລະມື້ນີ້ຕ້ອງໜຶ້ງເຂົ້າເນາະ ມື້ນີ້ບໍ່ໄດ້ໜຶ້ງເນາະ. ແມ່ນ. ປ້າ ບ່າວບາງກໍຖືເຂົ້າມາໜ້ອຍດຽວເດ້ທຸກຄົນ ເຫັນແລ້ວຊິກິນເຂົ້າອີ່ມບໍ່ບັດນີ້ ຖືເຂົ້າມາໜ້ອຍດຽວ ແຕ່ວ່າຄວາມຈິງ ເດ້ ເຫັນບໍ່ນ້ຳ? ຫອມບໍ່? ດົມເບິ່ງດູຫະ ນ້ຳທີ່ສຸດ. ດຽວເອົາເຄື່ອງອອກໄປຕາກແລ້ວຈັ່ງອັນນັ້ນເນາະ. ຕອນທີສອງນີ້ຄືສາຍຟ້າຈະລ້າງຖ້ວຍ ພໍ່ແມ່ພີ່ນ້ອງເນາະ ເພາະວ່າຊິໄດ້ກິນເຂົ້າກິນນ້ຳຢູ່ພີ້ເດ້ ແລະຢ້ານບໍ່ມີແນວໃສ່ຖ້ວຍໃສ່ຫຍັງນະ ກໍເລີຍວ່າຊິໃຫ້ນ້ອງສາຍຟ້າເພິ່ນລ້າງຖ້ວຍ. ໂອ້ ຫອມເນາະ ກິ່ນຫອມຄັກອັນນີ້ ຕາກໃສລະບັດນີ້ ຮະ? ເອີ ຕາກນີ້ບໍ່ໄດ້ບໍ່? ໄດ້ຢູ່ ແຕ່ມັນຕົກ ມັນຕົກ. ໂອ້ ແລ້ວມັນຊິຕົກຢູ່ບໍ່ລະ? ມັນກະ ມັນຕາກໃສ່ບ່ອນໄມ້ແບບເຈົ້າເຮັດມື້ວານ ແຕ່ເຈົ້າເຮັດຮົ້ວໃຫ້ມັນບໍ່ຕົກ ມັນມີໄມ້ ມີແນວເກາະແບບນັ້ນ. ອໍ ແບບວ່າມັນເປັນນ້ຳຫັ້ນເນາະ. FC ກໍໃຫ້ກຳລັງໃຈຫຼາຍເດ້ສາຍຟ້າເອີຍ ເພິ່ນມາໃຫ້ກຳລັງໃຈແບບວ່າບ່າວບາງມາຫັ້ນນະສາຍຟ້າ. ກໍຂອບບຸນຂອບຄຸນ FC ເດີພີ່ນ້ອງເດີ ທີ່ວ່າເຂົ້າມາຮັບຊົມເບິ່ງຫັ້ນນະເນາະ ນ້ອງສາຍຟ້າເນາະ. ເປັນກຳລັງໃຈໃຫ້ FC ທຸກຄົນເອີຍ ບ່າວບາງກໍດີໃຈເດ້ ດີໃຈທີ່ມີ FC ນ້ອງສາຍຟ້າມາຕິດຕາມເນາະ ມາກົດຕິດຕາມ ກົດໃຫ້ກຳລັງໃຈ ແລ້ວກະມີການຖາມຂ່າວຖາມຂ່າວກັນຕະຫຼອດ. ນ້ອງເພິ່ນກະບໍ່ວ່າຈະເປັນຊັກເຄື່ອງຊັກຂອງອີ່ຫຍັງຕ່າງໆ ນ້ອງເພິ່ນກະເຮັດໄດ້ ພໍ່ແມ່ພີ່ນ້ອງ. ມື້ນີ້ໂອກາດດີເດ້ເນາະ ພໍດີສາຍຟ້າຊັກເຄື່ອງເລີຍ ບ່າວບາງກໍເລີຍຖ່າຍໃຫ້ FC ໄດ້ເບິ່ງເລີຍ ພໍ່ແມ່ພີ່ນ້ອງເນາະ. ຈົບບໍ່ນີ້? ໂອ້ ມີແຕ່ນ້ອງເພິ່ນຊິເອົາໄປຕາກໄດ໋ບັດນີ້. ນ້ອງຊິໃສ່ກັງຂ້າງແນ່ບໍ່ຕາກນີ້? ຢ້ານມັນຕົກເນາະ ມັນລົ້ມເນາະ. ໂອ້ ນ້ອງສາຍຟ້າເພິ່ນຕາກໃສ່ຮົ້ວເລີຍເພິ່ນວ່າ. ຄັນນ້ອງບໍ່ຕາກໃສ່ຮົ້ວນີ້ ນ້ອງວ່າຢ້ານມັນປິວເນາະ. ໂດຍ. ລົມແຮງໆ ທຸກຄົນ ມື້ນີ້ນະ. ໂອ້ ຢ້ານກັງມັນຕົກເນາະ. ໂຕນີ້ເຄື່ອງໃຜສານີ້ຫະ? ເຄື່ອງອ້າຍເຮົາ. ໂອ້ ອ້າຍບຸນທະວີເນາະ. ແຕ່ວ່າເຈົ້າຕາກຢູ່ນີ້ກະໄດ້ເນາະ. ນີ້ເດ ຢູ່ຜູ້ດຽວກະຕັ້ງໃຈແດ່ເນາະ ນ້ອງສາຍຟ້າເນາະ. ເຮັດຈັ່ງໃດແລະ ຢູ່ຜູ້ດຽວທຸກຄົນເອີຍ. ນີ້ ສຳເລັດເສັດສົມບູນເນາະບັດນີ້. ໂອ້ຍ ສາຍຟ້າວ່າຊັກເຄື່ອງແລ້ວເດີເນາະ. ບັດນີ້ເດ້ ຂັ້ນຕອນຕໍ່ໄປກໍຄືຈະໄດ້ລ້າງຖ້ວຍເດ້ທຸກຄົນເນາະ. ເອົາ ດຽວມາຕໍ່ EP ຕໍ່ໄປ ສາຍຟ້າຈະລ້າງຖ້ວຍ ພໍ່ແມ່ພີ່ນ້ອງ. ໂອ້ຍ ເຄື່ອງຊິຕົກແລ້ວແມ່ນຈັກສາຍຟ້າ.